ຄຳຖາມ 03 ທັດສະນະທາງຫຼັກຄຳສອນທີ່ແຕກຕ່າງກັນ ແມ່ນກຳແພງໃຫຍ່ທີ່ສຸດລະຫວ່າງສາສະໜາຕ່າງໆ ຈົນຍາກຫຼາຍທີ່ຈະປະສານໃຫ້ກົມກຽວກັນໄດ້ ແມ່ນບໍ່? ຖ້າພວກເຮົາມີໃຈຈິງທີ່ຢາກປະສານໃຫ້ກົມກຽວ, ທາງອອກກໍຈະຄ່ອຍໆເປີດອອກມາ. ມີແຕ່ຈະຢ້ານວ່າພວກເຮົາຍຶດຕິດ, ຖືແນ່ຢາກໃຫ້ແຕກຕ່າງກັນ ເພື່ອຕິຕຽນກັນແລະກັນ. ຖ້າເປັນແນວນັ້ນ, ກໍຈະບໍ່ມີປະຕູໃດເປີດອອກໃຫ້ແກ່ຄວາມກົມກຽວເລີຍ. ຕົວຢ່າງເຊັ່ນ, ສາສະໜາສ່ວນໃຫຍ່ລ້ວນນັບຖືພະເຈົ້າ, ແຕ່ພຽງເພາະຊື່ເອີ້ນແຕກຕ່າງກັນຕາມພື້ນຖິ່ນ, ສາສະໜາຕ່າງໆກໍຍັງບໍ່ຍອມຮັບກັນ, ໜ້າເສົ້າໃຈຫຼາຍແທ້ໆ. ຊື່ເອີ້ນສັ້ນໆນັ້ນຈະສາມາດສະແດງຄວາມຍິ່ງໃຫຍ່ຂອງພະເຈົ້າໄດ້ຢ່າງໃດ? ຊື່ຈະຕ່າງກັນກໍບໍ່ເປັນຫຍັງ, ຂໍພຽງແຕ່ມີຄວາມໝາຍດຽວກັນກໍພໍແລ້ວ. ເພື່ອເລີ່ມຕົ້ນສ້າງຄວາມກົມກຽວລະຫວ່າງສາສະໜາຕ່າງໆ, ພວກເຮົາຫວັງວ່າສາສະໜາຕ່າງໆຈະບໍ່ໃຫ້ນ້ຳໜັກຫຼາຍເກີນໄປກັບຊື່ອື່ນຂອງພະເຈົ້າ. ຊື່ຈະຕ່າງກັນກໍໄດ້, ແຕ່ຂໍໃຫ້ເປັນພະເຈົ້າກໍພໍແລ້ວ.